ພິ່ນໄດ້ເສຍແລ້ວແມ່ນບໍ່? ແມ່ນ ເສຍເຊົ້ານີ້. ໃຜເຫັນກ່ອນ? ໜ້າຈະທາງຊ່າງພຸດເນາະ. ຊ່າງພຸດບໍ່? ແມ່ນ ມື້ເຊົ້ານີ້ເພິ່ນມາຫາ ມາຢືມລົດ. ມາຢືມລົດ? ແມ່ນ ມາຢືມລົດນຳນ້ອງວ່າ. ລົດຫຍັງ? ກໍລົດທີ່ໄປຝາກນຳເພິ່ນ ທີ່ໄປຫາເບິ່ງເມຍເພິ່ນ ເມຍເພິ່ນບໍ່ເຫັນແຕ່ວານນີ້ເພິ່ນວ່າ. ເມຍບໍ່ເຫັນແຕ່ມື້ວານນີ້? ແມ່ນ ກໍເມຍບໍ່ເຫັນ ເພິ່ນວ່າຈະອອກໄປເບິ່ງຢູ່ເຮືອນຂອງທາງແມ່ເພິ່ນເອງນະ ເບິ່ງແລ້ວບໍ່ເຫັນ ເພິ່ນມາເບິ່ງໃນເຮືອນ ບໍ່ ເພິ່ນນັ້ນເຫັນໃນເຮືອນ. ຄຳວ່າບໍ່ເຫັນແຕ່ວານນີ້ ເພິ່ນພາກັນຢູ່ໃສແຕ່ກີ້ນະ? ມື້ວານນີ້ກໍຄືວ່າລົງໃສ່ບາດຢູ່ ມື້ວານນີ້ ໄດ້ຍິນເຂົາເຈົ້າວ່າພາກັນລົງໃສ່ບາດ. ພາກັນລົງໃສ່ບາດໄປນາບໍ່ ຫຼືວ່າຈັ່ງໃດ ຫຼືວ່າຢູ່ເຮືອນນີ້? ໜ້າຈະຢູ່ເຮືອນ ແລ້ວລົງໃສ່ບາດມາກໍບໍ່ຮູ້ວ່າ ຈະເພິ່ນພາກັນໄປທາງໃດ ກໍທາງນ້ອງກໍບໍ່ຮູ້ນຳເພິ່ນຕອນນີ້. ໄປແຍກກັນແນວໃດ ຄືວ່າບໍ່ເຫັນແຕ່ມື້ວານນີ້ຕິ? ໂດຍ. ໄປກ່ອນໄດ້ເນາະ ແຕ່ວ່າມັນໝຸ່ນເບິດເລີຍພີ່ນ້ອງເອີຍເນາະ ຢູ່ເຮືອນຢູ່ຊານນະ ມີການຕີກັນບໍ່ ໃນເລື່ອງແບບວ່າມີ ຈົນຮ້າຍອ້າຍຂີ້ມຸຍບໍ່ ພີ່ນ້ອງເນາະ ໃນເລື່ອງໂຕນີ້ນະ. ມີແຕ່ຖ້າສືບສວນເບິ່ງ. ຖ້າສືບສວນ ເຮົາຊິເວົ້າກ່ອນກໍບໍ່ໄດ້ ແຕ່ວ່າຫຼາຍໆຄົນກໍສົງໄສແຕ່ລາວຫັ້ນແຫຼະ ເອົ້າ ຜູ້ລາວເຫັນກ່ອນ ແຕ່ວ່າຢ້ານວ່າລາວອຸ້ມຫັ້ນນະ ຢ້ານເຫັນລາວອຸ້ມເດ້ ເຫັນເມຍລົ້ມໄປລາວອຸ້ມ ລາວເລືອດຕິດ ຄືເວົ້າຫັ້ນແຫຼະ. ໂດຍ ອັນນີ້ຄືເຮົາເວົ້າແບບວ່າເປັນກາງຊະພີ່ນ້ອງເອີຍເນາະ ນະ ເວົ້າແບບເປັນກາງຊະ. ແມ່ນ ແມ່ນ ຫາກຊິຮູ້ດອກ ເຈົ້າໜ້າທີ່ເພິ່ນມາເພິ່ນກໍຈັກດອກພີ່ນ້ອງເອີຍເນາະ. ວ່າເກີດຍ້ອນຫຍັງເນາະ. ວ່າເກີດຍ້ອນຫຍັງ ແຕ່ວ່າເກີດຈາກແບບວ່າການທຸບຕີແນ່ນອນ ແຕ່ວ່າຊິເປັນໂຈນ ຫຼືວ່າເປັນໃຜກໍເບິ່ງໄປ ຜູ້ເຂົາເຈົ້າເຮັດກໍຢ້ານໂລດແຫຼະ. ໂດຍ ພໍ່ແມ່ພີ່ນ້ອງເອີຍ ເປີດພາບມາອີກປານນີ້ເນາະ ເຫັນທາງນ້ອງດາວ ນ້ອງດາວ ສະບາຍດີ. ໂດຍ ສະບາຍດີ. ເຮັດຫຍັງ ເຮັດຫຍັງອັນນີ້? ເຮັດຕູ້ຢອດເງິນຫາງລະວົງໃຫ້ເຂົາ. ເອົາແລ້ວ ເຮັດຕູ້ຢອດເງິນໃຫ້ເຂົາເຈົ້າ. ໂດຍ. ຂອງຕົວເອງໄດ້ຊະ? ບໍ່ມີ. ໂອ້ຍເນາະ ໄມ້ຫຍັງນີ້ ໄມ້ຍໍບໍ່ນີ້? ຈັກໄມ້ຫຍັງ ໜ້າຈະໄມ້ຍໍ. ຂຶ້ນເດືອງໆ ຄືໄມ້ຍໍເນາະ. ໄມ້ເຂົາເຈົ້າເອົາມາ. ໂດຍ ໂດຍ ອັນນີ້ບໍ່ ລົດໄຖໄມ້ນັ້ນ? ແມ່ນ. ເອີຍເນາະ ພີ່ນ້ອງເອີຍ ເອົາ ເປີດພາບມາອີກບາດນີ້ ຢູ່ທີ່ເຮືອນນ້ອງດາວເດີ ພໍ່ແມ່ພີ່ນ້ອງເດີ. ກໍຖືວ່າມື້ນີ້ກໍເປັນຂ່າວ ໄດ້ຮັບຂ່າວທີ່ວ່າເສົ້າສະຫຼົດໃຈນຳແດ່ເນາະ ພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ FC ເບິດສູ່ຜູ້ສູ່ຄົນ. ໄດ້ຍິນນ້ອງໄຊຫຼ້າໂທມາເນາະ ຫາບອກວ່າ ເອີຍ ວ່າຊັ້ນ ຜູ້ຊ່ວຍເນາະ ເພິ່ນໄດ້ອັນນ່າ ເສຍແລ້ວເດ້ ພີ່ນ້ອງເອີຍເນາະ. ໂດຍ. ແມ່ນບໍ່ນ້ອງດາວ? ແມ່ນ. ເອົ້າ ສະບາຍດີແລ້ວບໍ່ກີ້ນີ້? ໂດຍ ສະບາຍດີ. ສະບາຍດີແລ້ວເນາະ. ເພິ່ນໄດ້ເສຍແລ້ວແມ່ນບໍ່? ແມ່ນ ເສຍເຊົ້ານີ້. ໃຜເຫັນກ່ອນ? ໜ້າຈະທາງຊ່າງພຸດເນາະ. ຊ່າງພຸດບໍ່? ແມ່ນ ມື້ເຊົ້ານີ້ເພິ່ນມາຫາ ມາຢືມລົດ. ມາຢືມລົດ? ແມ່ນ ມາຢືມລົດນຳນ້ອງວ່າ. ລົດຫຍັງ? ກໍລົດທີ່ໄປຝາກນຳເພິ່ນ ທີ່ໄປຫາເບິ່ງເມຍເພິ່ນ ເມຍເພິ່ນບໍ່ເຫັນແຕ່ວານນີ້ເພິ່ນວ່າ. ເມຍບໍ່ເຫັນແຕ່ມື້ວານນີ້? ແມ່ນ ກໍເມຍບໍ່ເຫັນ ເພິ່ນວ່າຈະອອກໄປເບິ່ງຢູ່ເຮືອນຂອງທາງແມ່ເພິ່ນເອງນະ ເບິ່ງແລ້ວບໍ່ເຫັນ ເພິ່ນມາເບິ່ງໃນເຮືອນ ບໍ່ ເພິ່ນນັ້ນເຫັນໃນເຮືອນ. ຄຳວ່າບໍ່ເຫັນແຕ່ວານນີ້ ເພິ່ນພາກັນຢູ່ໃສແຕ່ກີ້ນະ? ມື້ວານນີ້ກໍຄືວ່າລົງໃສ່ບາດຢູ່ ມື້ວານນີ້ ໄດ້ຍິນເຂົາເຈົ້າວ່າພາກັນລົງໃສ່ບາດ. ພາກັນລົງໃສ່ບາດໄປນາບໍ່ ຫຼືວ່າຈັ່ງໃດ ຫຼືວ່າຢູ່ເຮືອນນີ້? ໜ້າຈະຢູ່ເຮືອນ ແລ້ວລົງໃສ່ບາດມາກໍບໍ່ຮູ້ວ່າຈະເພິ່ນພາກັນໄປທາງໃດ ກໍທາງນ້ອງກໍບໍ່ຮູ້ນຳເພິ່ນຕອນນີ້. ໄປແຍກກັນແນວໃດ ຄືວ່າບໍ່ເຫັນແຕ່ມື້ວານນີ້ຕິ? ໂດຍ. ທາງນ້ອງໄຊຫຼ້າກໍບໍ່ໄດ້ຮູ້ ມື້ເຊົ້ານີ້ທາງນ້ອງໂທບອກເພິ່ນຈັ່ງຮູ້ ເພາະວ່າເພິ່ນຂຶ້ນໄປເຮັດງານແຕ່ເຊົ້າພຸ້ນ. ພໍດີນ້ອງໄຊຫຼ້າແຫຼະໂທມາ ນ້ອງດາວໂທມາບອກໄດ້ອ້າຍວ່າຊັ້ນ ໂທມາບອກແລ້ວ ເຮົາກໍເລີຍໂທມາຫາເຈົ້າອີກວ່າຊັ້ນ. ໂດຍ. ກະເພິ່ນບອກວ່າບໍ່ເຫັນ. ແມ່ນ. ມື້ຄືນນີ້ເພິ່ນນອນຢູ່ເຮືອນນີ້ໄດ໋ ມື້ຄືນນີ້. ໜ້າຈະແມ່ນ ມັນທາງນ້ອງກໍບໍ່ຮູ້ນຳເພິ່ນກັນຕອນນີ້. ໄດ້ຍິນແຕ່ຊ່າງພຸດມາຢືມລົດໄປຫາເມຍເພິ່ນວ່າ ເມຍເພິ່ນວ່າບໍ່ເຫັນກັນແຕ່ວານນີ້. ແຕ່ວ່າບັດເຫັນລາວ ເຫັນລາວຢູ່ໃສບັດນີ້ ອັນ ເຫັນຢູ່ ຜູ້ຊ່ວຍນະ? ເຫັນຢູ່ໃນເຮືອນ. ເຫັນຢູ່ເຮືອນຕົວເອງເລີຍ? ແມ່ນ. ລາວວ່າແນວໃດບາດນີ້? ບໍ່ຮູ້ຄືກັນ ບໍ່ຈັກ ຊ່າງພຸດກໍບໍ່ຈັກ ອອກໄປນຳເອື້ອຍນ້ອງເຂົາມາເບິ່ງ. ໂອ້ ແລ້ວເປັນແນວໃດອັນນີ້ ມີແບບໃດແດ່ນີ້? ຈັກວ່າມີ ເພິ່ນກໍວ່າຖ້າຕຳຫຼວດຂຶ້ນມາກວດຫຍັງກັນບໍ່. ແລ້ວເປັນພະຍາດຫຍັງ? ເປັນພະຍາດຕິດໂຕບໍ່ ຫຼືວ່າຈັ່ງໃດ? ເຈົ້າ ພະຍາດຕິດໂຕກໍບໍ່ຄ່ອຍຮູ້ນຳເພິ່ນຕອນນີ້. ແຕ່ວ່າ ຈາກທີ່ພາກັນມາເບິ່ງຫຼາຍໆຄົນນີ້ ເພິ່ນວ່າຫຍັງຊັ້ນນີ້? ຈັກຍັງບໍ່ຮູ້ ເພາະວ່າພວກທະຫານກໍທັນເອົາເມືອໄດ້ ຍັງຢູ່. ໄຟຟິວ ບໍ່ໄດ້ວ່າໄຟຟ້າຊັອດບໍ່ແມ່ນ? ຈັກ ຍັງບໍ່ຮູ້. ຍັງບໍ່ຈັກຫຍັງເລີຍ? ແມ່ນ ຍັງບໍ່ຈັກຫຍັງເລີຍຕອນນີ້ ຍັງສືບສວນໄປຕໍ່. ເຈົ້າບໍ່ໄດ້ໄປເບິ່ງເລີຍເຈົ້າກະ? ຍັງບໍ່ໄດ້ໄປເບິ່ງ. ວ່າຕະກີ້ວ່າຖ້ານ້ອງຈະລະມາ ຖ້າໄປພ້ອມກັນ. ຖ້າໄປພ້ອມກັນເນາະ. ໂດຍ ບໍ່ກ້າໄປ. ບໍ່ກ້າໄປ. ໂອ້ຍ ລາວໄປແບບໃດອັນນີ້ພີ່ນ້ອງເນາະ. ໂດຍ. ຊ່າງເປັນແທ້. ໄປກໍວ່າມື້ວານນີ້ກໍເຫັນລາວລົງໃສ່ບາດ ມື້ວານນີ້. ມື້ວານນີ້ນະລົງໃສ່ບາດນຳກັນຢູ່ກັບຜົວເນາະ. ແມ່ນ. ບັດມາເປັນບາດດຽວໄດ໋ພີ່ນ້ອງເອີຍເນາະ. ໂອ້ຍ ຊ່າງວ່າແທ້. ບໍ່ຈິດກະໄດ້ຍິນຂ່າວ ກໍເລີຍກຳລັງວ່າຊິເດີນທາງມາເຮືອນບ່າວຄຳຫຼ້າພີ່ນ້ອງເອີຍເນາະ. ໂດຍ. ມາບັດເອົາແວະພີ້ກ່ອນເດ້ຊັ້ນວ່າຫັ້ນນະ. ໂດຍ. ເອີຍ ຄືເປັນແນວນີ້ເນາະພີ່ນ້ອງເນາະ. ຍັງບໍ່ມີໃຜມາບໍ່? ພວກຢູທູບນັ້ນ. ແມ່ນ. ຍັງ ເທົ່າເຫັນເທົ່າອ້າຍນຳມາ ທາງນ້ອງສະຫຼະ. ບອກກັນຢູ່ວ່າມາເດີ ວ່າມາ. ໂດຍ. ມາ ຖ້າໄປເບິ່ງວ່າຊັ້ນຫັ້ນນະ ໄປຢ້ຽມເບິ່ງຫັ້ນນະ ພີ່ນ້ອງເອີຍເນາະ. ກໍບໍ່ໄດ້ຫຍັງຫຼາຍດອກ ເຮົາກໍໄດ້ ເຮັດຈັ່ງໃດຊະ ຄືເປັນແນວນັ້ນວ່າຊັ້ນຫັ້ນນະ. ແມ່ນ. ແຕ່ທາງນ້ອງດາວນີ້ກໍບໍ່ຮູ້ສາເຫດເນາະ. ແມ່ນ ຍັງບໍ່ຮູ້ສາເຫດຄືກັນ. ຍັງບໍ່ຈັກຮອດສາເຫດຄືກັນໃດ໋. ແມ່ນ ພີ່ນ້ອງເອີຍເນາະ. ຄືວ່າແຫຼະ ນອນເຮືອນໃຜເຮືອນລາວເນາະ. ແມ່ນ. ແຕ່ວ່າຄົນມາຫຼາຍແທ້ເດ້ນີ້ເນາະ. ແມ່ນ ຄົນມາຫຼາຍເນາະ. ເບິ່ງໆ ໄປຊະ ໄປ ດຽວອ້າຍໄປເບິ່ງກ່ອນເດີ. ໂດຍ ໂດຍ. ໂອເຄ ດຽວອ້າຍໄປເບິ່ງກ່ອນ ພີ່ນ້ອງເອີຍເນາະ. ໂດຍ. ເອົາລົດມາຈອດໄວ້ເຮືອນນ້ອງດາວ ພີ່ນ້ອງນີ້ເດ້. ໂດຍ. ບໍ່ຈິດຂີ່ລົດຈັກມາ ຂີ່ລົດຈັກມານະ ບໍ່ຈິດຈອດໄວ້ນີ້ເນາະ. ເພາະວ່າລົດໃຫຍ່ນະ ພຸ້ນແຫຼະ ຈົນເທົ່າມີແນວແກ່ເນາະ ບໍ່ຈິດຈັ່ງຊິໄດ້ເອົາອອກມາ ພີ່ນ້ອງເນາະ. ມີການມີງານນະ ບໍ່ຈິດຊິໄດ້ເອົາອອກມາເນາະ. ມີແຕ່ວ່າເບິ່ງກ່ອນ ດຽວຄລິບນີ້ ດຽວບໍ່ຈິດຊິໄດ້ ອັນແບບວ່າ ບາງຂັ້ນຕອນບໍ່ຈິດກໍຊິໄດ້ໂຈະກ່ອນ. ດຽວຮອດບັ້ນທ້າຍບໍ່ຈິດຊິໄດ້ຖ່າຍ ດຽວບໍ່ຈິດໄປເບິ່ງລາດລາວເບິ່ງກ່ອນເນາະ ພີ່ນ້ອງເນາະ ວ່າອັນໃດສົມຄວນຖ່າຍ ອັນໃດສົມຄວນບໍ່ຖ່າຍກໍໄດ້. ມີແຕ່ວ່າຖ້າເບິ່ງໄປຊົມນຳກັນເນາະ ພີ່ນ້ອງເນາະ. ໄປໆໆ ພີ່ນ້ອງເອີຍ ພີ່ນ້ອງເອີຍ ຄືຊິປະມານນີ້ແຫຼະ ທາງບໍ່ຈິດກະຊິໄດ້ອອກໄປວຽກກ່ອນ ພີ່ນ້ອງເນາະ. ເປີດພາບມາອີກ ບັດນີ້ກະບໍ່ໄດ້ອັນນັ້ນເດີ ພີ່ນ້ອງເດີເນາະ. ເປັນຫຍັງຄືວ່າຊັ້ນ ທາງບໍ່ຈິດເນາະ ຍ່າງເຂົ້າໄປເນາະ ຍ່າງເຂົ້າໄປແລ້ວໄປນັ່ງຟັງນຳຊາວບ້ານນັ້ນແຫຼະ ເຂົາເຈົ້າໂອ້ລົມກັນເນາະ ພີ່ນ້ອງເນາະ. ໂອ້ລົມກັນໃນເລື່ອງຂອງທາງຄອບຄົວຂອງທາງອັນນ່າ ຊ່າງພຸດເພິ່ນເນາະ ພີ່ນ້ອງເນາະ. ອັນນີ້ກະໃຫ້ຂຶ້ນຢູ່ກັບເຈົ້າໜ້າທີ່ຕຳຫຼວດເພິ່ນ ພີ່ນ້ອງເນາະ ເພິ່ນໃຫ້ອັນນ່າ ຕຳຫຼວດເພິ່ນມາສືບສວນເນາະ ມາສືບສວນ ພີ່ນ້ອງເອີຍເນາະ ເລື່ອງລາວກໍໄດ້ ແຕ່ວ່າບໍ່ມີໃຜເຂົ້າໄປໃນຫັ້ນໄດ້ ພີ່ນ້ອງເອີຍເນາະ ເພາະວ່າທາງເຈົ້າໜ້າທີ່ເພິ່ນເນາະ ເພິ່ນຫ້າມເບິດເລີຍເດ້ ພີ່ນ້ອງເນາະ ຫ້າມທັງເຈົ້າ ຫ້າມທັງອັນນ່າ ຍາດພີ່ນ້ອງເນາະ ເພິ່ນບໍ່ໃຫ້ເຂົ້າໄປໃກ້ເນາະ ພີ່ນ້ອງເນາະ ເພິ່ນບໍ່ໃຫ້ເຂົ້າໄປໃກ້ ແຕ່ວ່າຈາກທີ່ຟັງເບິ່ງຈາກປາກຊາວບ້ານນະ ເພິ່ນບອກວ່າ ຄືຊິຕັ້ງແຕ່ມື້ວານນີ້ເນາະ ພີ່ນ້ອງເນາະ ຕັ້ງແຕ່ມື້ວານນີ້ ແມງວັນຈົນຕອມເນາະ ພີ່ນ້ອງເນາະ ມີປັກໄຟເນາະ ປັກໄຟກໍໝຸ່ນເນາະ ພີ່ນ້ອງເນາະ ຈາກທີ່ບໍ່ຈິດອັນນ່າ ຟັງເບິ່ງຊາວບ້ານເພິ່ນວ່າເນາະ ພີ່ນ້ອງເນາະ ສ່ວນຊິເປັນແບບໃດນັ້ນກະ ອັນນີ້ກະບໍ່ສາມາດຊິບອກໄດ້ເນາະ ພີ່ນ້ອງເນາະ ບໍ່ສາມາດທີ່ຈະເວົ້າໄປກ່ອນໄດ້ເນາະ ແຕ່ວ່າມັນໝຸ່ນເບິດເລີຍ ພີ່ນ້ອງເອີຍເນາະ ຢູ່ເຮືອນຢູ່ຊານນະ ມີການຕີກັນບໍ່ ໃນເລື່ອງແບບວ່າມີໂຈນຮ້າຍອ້າຍຂີ້ມຸຍບໍ່ ພີ່ນ້ອງເນາະ ໃນເລື່ອງໂຕນີ້ນະ ນັ້ນແຫຼະ ຈຶ່ງວ່າບໍ່ຈິດກະຮູ້ຂໍ້ມູນມາສ່ຳນີ້ແຫຼະ ກໍພໍດີວ່າເຮົາກໍນັ່ງໂອ້ລົມກັນກັບທາງຊາວບ້ານເພິ່ນເນາະ ພີ່ນ້ອງເນາະ ຊາວບ້ານກໍ ເພິ່ນກໍບໍ່ໃຫ້ເຂົ້າໄປໃກ້ນະ ພີ່ນ້ອງ ມີແຕ່ເຈົ້າໜ້າທີ່ຕຳຫຼວດ ຕອນບໍ່ຈິດໄປນະ ທາງເຈົ້າໜ້າທີ່ຕຳຫຼວດເພິ່ນກຳລັງສືບສວນ ຖາມຂໍ້ມູນນຳອັນນ່າ ຊ່າງພຸດເພິ່ນຢູ່ເດີ ພີ່ນ້ອງເດີ ໂຕນີ້ນະ ເພິ່ນບອກວ່າຄືໄດ້ຍິນວ່າລົງໃສ່ບາດ ລົງໃສ່ບາດແລ້ວໄປ ມາສົ່ງເມຍຢູ່ເຮືອນ ມາສົ່ງເມຍຢູ່ເຮືອນແລ້ວຕົວເອງໄປນາເນາະ ພໍກັບມາແລ້ວເຫັນເມຍເປັນແນວນັ້ນ ເຂົາໂລດໄປກອດວ່າຊັ້ນຫັ້ນນະ ພີ່ນ້ອງເອີຍເນາະ ແຕ່ວ່າພື້ນທີ່ນັ້ນນະ ມັນມີການ ຕໍ່ສູ້ກັນເດີພີ່ນ້ອງເດີເນາະ. ກໍບໍ່ຈິດກໍເວົ້າໄດ້ສ່ຳນີ້ແຫຼະ ກໍມີແຕ່ເຈົ້າໜ້າທີ່ເພິ່ນ ບາດນີ້ພີ່ນ້ອງເອີຍເນາະ ເພິ່ນຖາມຂໍ້ມູນລະອຽດກິບເນາະ. ອັນນັ້ນກໍເປັນວຽກຂອງທາງເຈົ້າໜ້າທີ່ ບໍ່ຈິດກໍຖືວ່າມາເປັນຫູເປັນຕາມາເບິ່ງຫັ້ນແຫຼະພີ່ນ້ອງເອີຍເນາະ ມາເບິ່ງມານັ້ນເບິ່ງວ່າເປັນແນວໃດ. ແຕ່ວ່າກໍຂໍສະແດງຄວາມເສຍອົກເສຍໃຈນຳທາງ ອັນນ່າ ຄອບຄົວເພິ່ນເນາະ ທີ່ສູນເສຍທັງຍາດຕິພີ່ນ້ອງເນາະ ພີ່ນ້ອງເອີຍ. ພຸ້ນແຫຼະ ເລື່ອງລາວຊິເປັນແນວໃດກະປ່ອຍໄປຕາມ ອັນນ່າ ທາງເຈົ້າໜ້າທີ່ເພິ່ນເນາະ ແລະ ຜູ້ທີ່ທາງນ້ອງຊາຍຫຼ້ານີ້ແຫຼະ ຕໍ່ໄປລາງເທື່ອລາງທີ ຄັນວ່າມີຫັ້ນມີນີ້ ຊິໄດ້ອັບເດດໃຫ້ກັບທາງ FC ໄດ້ເບິ່ງໄດ້ຊົມ. ຄັນວ່າບໍ່ຈິດມີໂອກາດໄດ້ມາກໍໄດ້ ຊິໄດ້ອອກໄປວຽກເດີນະ. ນ້ອງຊາຍຫຼ້າກໍຍັງບໍ່ໄດ້ມາຊ້ຳພີ່ນ້ອງເນາະ ເພາະວ່າມັນເປັນວຽກຂອງທາງເຈົ້າໜ້າທີ່ເພິ່ນເນາະ. ພຸ້ນແຫຼະ ດຽວຊິເຂົ້າໄປຫາທາງນ້ອງດາວ ແລ້ວກໍຊິອອກຕົວໄປວຽກກ່ອນ. ແລ້ວລະບໍ່? ເອົ້າ ສະບາຍດີ. ສະບາຍດີ ສະບາຍດີ. ຍັງບໍ່ທັນແລ້ວຢູ່ເນາະ. ຍັງ ເຮັດໃຫຍ່ໆເດ້ນ້ອງດາວເອີຍ. ໂດຍ. ມັນຈັ່ງນັ້ນເຕັມເນາະ. ໂດຍ. ເຕັມນີ້ກໍ ໂອ້ຍ ໄດ້ຫຼາຍເຕີບເດ້ນີ້. ໄດ້ຫຼາຍເຕີບເຕັມນີ້ກໍໄດ້. ໂອ້ ເວົ້າອີກ ເກັບເງິນເນາະ. ເກັບເງິນເດ້ ເອົາມາ. ອັນນີ້ເຮົາຕ້ອງເຮັດໃຫ້ມັນແຫ້ງກ່ອນບໍ່ວະ? ກໍເຮົາຖູນີ້ກໍມັນແຫ້ງເນາະ ມັນແຫຼະ. ເຮັດໃຫ້ມັນແຫ້ງຈັບເຈືອໄດ໋. ປ້ອນເງິນເຂົ້າໄປແລ້ວຊືດ ຊືດພໍແຮງແລ້ວ. ຫຼັບຕາໄປກໍແຫ້ງແລ້ວ. ແມ່ນ. ເບິ່ງເອົາໄປເລີຍ. ເຮັດເປັນໝູ່ດອກ ໃຫ້ເຮັດໄຮ່ ໝູ່ເຮັດໄຮ່ເນາະ. ໂອ້ຍ ນາຍເພິ່ນໃຫ້ເຮັດໄຮ່. ໄມ້ຍໍເດ້ ໄມ້ຍໍເນາະ. ຄັກນະ. ຄ້ຳຄູນໄມ້ຍໍ ເອົາໄມ້ຄູນໄມ້ຍໍເປັນຫຍັງຊັ້ນນີ້ເນາະເຮີ້ຍ. ແມ່ນ. ນີ້ເດ້ພີ່ນ້ອງເອີຍເນາະ. ເບິ່ງໄປ. ເພື່ອມັນຊິຂາດນັ້ນ. ເບິ່ງນ້ອງດາວເພິ່ນເຮັດອັນນ່າ ປຸກເງິນເລີຍພີ່ນ້ອງເອີຍເນາະ. ໂອ້ ມາກະພໍດີເຮົາໄປເບິ່ງຊື່ໆ ນ້ອງດາວເອີຍ. ໄປເຂົ້າໄປນັ່ງຟັງຊື່ໆ ບໍ່ໄດ້ຖ່າຍຄລິບແນວນັ້ນແນວນີ້ດອກ. ຍັງບໍ່ຮູ້ສາເຫດ. ຍັງບໍ່ຮູ້ສາເຫດ ແຕ່ວ່າທາງເຈົ້າໜ້າທີ່ເພິ່ນບໍ່ໃຫ້ເຂົ້າໄປໃກ້ເດ້. ອໍ. ເພິ່ນບໍ່ໃຫ້ເຂົ້າ ໃຜເຂົ້າໄປເລີຍ ອັນນັ້ນນະ ໃນເລື່ອງຍາດຕິພີ່ນ້ອງ ເພິ່ນໃຫ້ເຂົ້າແຕ່ຜົວລາວຫັ້ນນະ. ອັນນັ້ນກໍບໍ່ຮູ້ວ່າໄປຫັ້ນໄປນີ້ເບິ່ງນະ. ລະວັງນີ້ເນາະ. ຢ້ານເດ້ ເບິ່ງນີ້ຄືຊິເກີດແບບວ່າມີແບບ ຢ້ານໂຈນເດ້ ລາງເທື່ອລາງທີກະຢ້ານໂຈນນີ້ນະ ເຫັນບໍ່ ມັນທຸບມັນມ້າງເບິດເລີຍຫະ. ທາງພຸ້ນລາວກໍເວົ້າຢູ່ ເຮົາກະເວົ້າໄດ້ສ່ຳນີ້ໄດ໋ພີ່ນ້ອງເອີຍ ແຕ່ວ່າມັນອັນນັ້ນເດ້ນ້ອງດາວ ເພິ່ນວ່າມີ ຄືວ່າຍັງມີເລືອດເນາະ ມີເລືອດອອກເຕັມເບິດເລີຍເຮືອນ. ມີເລືອດບໍ່? ແມ່ນ. ເອົາເລີຍ ເອົາເລີຍ ໂອ້ ລາວກໍມີຄືເຂົາເວົ້າຢູ່. ຈັ່ງຫວະເນາະ ໂຕນີ້ກໍໄດ້. ເອົາ ເຂົາເຫັນ ມີແຕ່ຖ້າສືບສວນເບິ່ງ. ຖ້າສືບສວນເຮົາຊິເວົ້າກ່ອນກໍບໍ່ໄດ້. ແຕ່ວ່າຫຼາຍໆຄົນກໍສົງໄສແຕ່ລາວຫັ້ນແຫຼະ. ເອົ້າ ຜູ້ລາວເຫັນກ່ອນ ແຕ່ວ່າຢ້ານວ່າລາວອຸ້ມຫັ້ນນະ ຢ້ານເຫັນລາວອຸ້ມເດ້ ເຫັນເມຍລົ້ມໄປລາວອຸ້ມ ລາວເລືອດເລີຍຕິດ ຄືເວົ້າຫັ້ນແຫຼະ. ໂດຍ. ອັນນີ້ຄືເຮົາເວົ້າແບບວ່າເປັນກາງຊະພີ່ນ້ອງເອີຍເນາະ ນະ ເວົ້າແບບເປັນກາງຊະ. ແມ່ນ ແມ່ນ ຫາກຊິຮູ້ດອກ ເຈົ້າໜ້າທີ່ເພິ່ນມາເພິ່ນກໍຈັກດອກພີ່ນ້ອງເອີຍເນາະ. ວ່າເກີດຍ້ອນຫຍັງເນາະ. ວ່າເກີດຍ້ອນຫຍັງ ແຕ່ວ່າເກີດຈາກແບບວ່າການທຸບຕີແນ່ນອນ ແຕ່ວ່າຊິເປັນໂຈນຫຼືວ່າເປັນໃຜກໍເບິ່ງໄປ. ຜູ້ເຂົາເຈົ້າເຮັດກໍຢ້ານໂລດແຫຼະ. ເຂົາເຈົ້າກໍຊິຕວດເບິ່ງລາຍມືແລ້ວບາດນີ້. ເນາະ ພີ່ນ້ອງເນາະ. ກະນັ້ນແຫຼະ ຂໍ້ມູນກໍບໍ່ໄດ້ມີຫຍັງຫຼາຍ ກໍມີແຕ່ຮູ້ຊ່ຳນີ້ກ່ອນເດີພີ່ນ້ອງເດີ ຮູ້ເອົາຊ່ຳນີ້ແຫຼະ. ກໍບໍ່ໄດ້ແບບວ່າ ແມ່ນ ເອົາເບິ່ງໄປ. ທາງຜູ້ໃດ ນ້ອງດາວ ດຽວຊິໄດ້ອອກໄປວຽກທາງອ້າຍກ່ອນເດີ. ໂດຍ ໂດຍ. ອັນນັ້ນກໍປ່ອຍໃຫ້ເຈົ້າໜ້າທີ່ເພິ່ນດຳເນີນການຊະເນາະ. ເອົາວ່າຊິໄປ ມັນບໍ່ງ່າຍຊະເນາະ ແບບວ່າໄປສົ່ງສະການຫັ້ນນະ. ເອີ ບໍ່ງ່າຍ ບໍ່ງ່າຍເນາະ. ປະມານຄ່ຳພຸ້ນແຫຼະ. ຄ່ຳພຸ້ນໃດ. ແມ່ນ. ໃຫ້ເຈົ້າໜ້າທີ່ເພິ່ນ ເອີ ເພິ່ນເຮັດ ຮຽບຮ້ອຍ ກໍຊິມານະ. ບໍ່ຈິດນະ ຄິດວ່າມາແລ້ວກະເພິ່ນ ຍາດຕິພີ່ນ້ອງເພິ່ນຈັດແຈງ ແລ້ວກະແບບວ່າໄປສົ່ງແບບນີ້ນະ ພີ່ນ້ອງເອີຍເນາະ. ໂດຍ ໂດຍ. ຄິດວ່າແບບນັ້ນ ແລະມັນບໍ່ແມ່ນແນວນັ້ນເດ້ພີ່ນ້ອງເອີຍ. ມັນເປັນແບບວ່າ ເປັນ ຄືຊິ ເປັນແບບຄາດຕະກຳ. ເອີ ເປັນແບບຄາດຕະກຳເດີພີ່ນ້ອງເດີເນາະ ໂຕນີ້ນະ. ອັນນັ້ນແຫຼະ ເຮົາຈຶ່ງ ໂອ້ຍ ບໍ່ສາມາດຢູ່ໄດ້ ເພາະວ່າອັນນັ້ນກໍປ່ອຍໃຫ້ເພິ່ນມາສາບັດ ຫຼັງຈາກວ່າເພິ່ນຈົບການຈົບງານ. ຄັນວ່າຈົບການຈົບງານແລ້ວ ເຮົາຈຶ່ງນັ້ນ ຄັນວ່າມີໂອກາດໄດ້ມາຮ່ວມງານ ຄັນວ່າມາທັນ ພີ່ນ້ອງເອີຍເນາະ. ສ່ວນມາກຄົນແບບນີ້ນະ ເພິ່ນຊິເອົາໄປໄວໆເນາະ ພີ່ນ້ອງເນາະ. ໄປ ນ້ອງດາວເອີຍ ເອົາ ສະບາຍດີ ສະບາຍດີ. ໂດຍ ສະບາຍດີ. ໂອເຄ ໂອເຄ. ເອົາ ພີ່ນ້ອງເອີຍເນາະ ກະຊິປະມານນີ້ແຫຼະ. ພີ່ນ້ອງເອີຍ ກະຊິປະມານນີ້ເດີ ພີ່ນ້ອງເດີ. ມົວບໍ່ເນາະ ກ້ອງບໍ່ຈິດເນາະ ໄດ້ແຫຼະ. ກະຊິປະມານນີ້ແຫຼະ ພີ່ນ້ອງເອີຍເນາະ. ຜູ້ເຕັມເບິດຢູ່ໄດ໋ ຄົນນະຫຼາຍ. ມັນບໍ່ແມ່ນອັນນັ້ນ ພີ່ນ້ອງເອີຍເນາະ ອັນນີ້ເນາະ. ໃຫ້ພີ່ນ້ອງ FC ຄິດເອົາເອງຫັ້ນແຫຼະ. ບໍ່ຈິດກໍບໍ່ສາມາດຊິເວົ້າໄປກ່ອນ. ມີແຕ່ເປັນແບບອັນນ່າ ຊິວ່າຈັ່ງໃດເນາະ ເປັນເລື່ອງລາວທີ່ແບບ ຄືຊິແບບຮຸນແຮງຢູ່ ໃນເລື່ອງການໃຊ້ຄວາມຮຸນແຮງເດ້ ບໍ່ຈິດເບິ່ງຄັກແລ້ວ. ແຕ່ວ່າບໍ່ຮູ້ວ່າຄວາມຮຸນແຮງນີ້ເກີດຈາກຫຍັງເນາະ ພີ່ນ້ອງເນາະ. ໂຕນີ້ບໍ່ສາມາດເວົ້າໄປກ່ອນໄດ້. ມີແຕ່ວ່າໃຫ້ເຈົ້າໜ້າທີ່ເພິ່ນຊະ ພີ່ນ້ອງເອີຍເນາະ. ເພາະວ່າມື້ວານນີ້ນະ ເພິ່ນບອກວ່າໄປລົງເສື້ອບຸງເສື້ອບາດເນາະ ກັບອັນນ່າຜົວຢູ່ ວ່າຊັ້ນນະ ພີ່ນ້ອງເອີຍເນາະ. ເສື້ອບາດກັບຜົວຢູ່. ເຮີ້ຍ ນີ້ແຫຼະຄົນເຮົາເນາະ ເຫັນໄປ ພີ່ນ້ອງເອີຍເນາະ. ຄວາມຕາຍນີ້ແຂນຄໍສູ່ບາດຍ່າງເດີ ເພິ່ນວ່າຫັ້ນນະ ພີ່ນ້ອງເອີຍເນາະ. ແບບຄືວ່າຍັງຢູ່ດີໆຢູ່ເນາະ ລາວກໍບໍ່ໄດ້ວ່າພະຍາດໂລຄາ ບໍ່ໄດ້ວ່າອັນນັ້ນ ພີ່ນ້ອງເອີຍເນາະ. ເບິ່ງໄປນຳກັນ ຕາມຮັບຊົມ. ມື້ກີ້ກໍຊິໄປເຮືອນບ່າວຄຳຫຼ້າເນາະ ບ່າວຄຳຫຼ້າກ່ອນ. ທີນີ້ກໍລໍເບິ່ງເນາະ ລໍເບິ່ງ. ບັດນີ້ເຮົາກໍຊິລໍຖາມເບິ່ງທາງຊ່າງແກ້ວຫັ້ນແຫຼະ ພີ່ນ້ອງເອີຍເນາະ. ຜູ້ລາວຢູ່ໃກ້ ຜູ້ລາວຢູ່ໃກ້ແລ້ວ ໃຫ້ລາວຖາມເບິ່ງທາງຊ່າງແກ້ວເອົາ ພີ່ນ້ອງເອີຍເນາະ. ເຮົາກໍຊິຖາມຊ່າງແກ້ວເພິ່ນນີ້ແຫຼະ ບັດນີ້ກໍໄດ້ ຕາມຮັບຊົມ. ນີ້ທາງເຈົ້າໜ້າທີ່ເພິ່ນຂີ້ຄາຍເນາະ ຈັດແຈງ. ດຽວເຮົາກໍຮູ້ເອງດອກ ພີ່ນ້ອງເອີຍເນາະ ວ່າເລື່ອງລາວມັນເປັນແນວໃດເນາະ ເລື່ອງລາວນະ. ເອີ ເດີນທາງໄປຫາບ່າວຄຳຫຼ້າກ່ອນ. ພີ່ນ້ອງເອີຍ ຂີ່ລົດຈັກມາ ພີ່ນ້ອງເອີຍເນາະ ຂີ່ລົດຈັກມາກ່ອນ. ໂອ້ຍ ຫົນທາງ ທາງເປື້ອນຄັກເນາະ. ທາງຢູ່ເຮືອນບໍ່ຈິດດອກ ໄປຮອດທີມຮອດແດນ ສ່ຳນີ້ມັນກໍພໍໄດ້ຢູ່ ພີ່ນ້ອງເນາະ. ແຕ່ວ່າທາງຂຶ້ນເຮືອນຕົວເອງຫັ້ນນະ ໂອ້ຍ ແຕ່ວ່າ ໄປໆໆ ຊະ ພີ່ນ້ອງເອີຍເນາະ. ຈັ່ງໃດກໍໄດ້ ມີແຕ່ວ່າຝາກ FC ໄວ້ຄິດໄວ້ໃຈ ຫຼືວ່າລໍຕິດຕາມຮັບຊົມເບິ່ງເດີ ພີ່ນ້ອງເດີ. ໂອເຄ ໂອເຄ.